ເຂົ້າເຊືອກເດີ ອັນນັ້ນເລື່ອງບ່າວຕູນກັບອັນນັ້ນ ນ້ອງເອື້ອຍບອງບໍ? ເປັນແຟນກັນແທ້ບໍ່ ຫຼືວ່າຈັ່ງໃດ ຫຼືວ່າຄອນເທັນ? ແທ້ ນີ້ ນີ້ ຖາມນີ້ ໄດ້ ໄດ້ ບໍ່ເປັນຫຍັງ ເພາະວ່າຍັງຮູ້ເດ້ ຕິດຕາມຕະຫຼອດເດ້ ເປັນຕະຫຼົກດີ ເວລາຖ່າຍ ແທ້ ເລື່ອງແທ້ ບໍ່ແທ້ດອກ ອ້າຍວ່າບໍ່ແທ້ ຍິນດີນຳເດີອ້າຍເດີ ບໍ່ແທ້ ຕ້ອງມື້ເຂົ້າພາຂວັນພຸ້ນຈັ່ງວ່າແທ້ເນາະ ແມ່ນບໍ່ລະ? ແມ່ນ ແມ່ນອ້າຍ ໂອ້ໂຫຍ ແບບນີ້ແຫຼະ ຮອດບໍ່? ບໍ່ ໃຫ້ມັນຮອດຕົວເມືອງຊານໄຊກໍພໍແລ້ວໄປ ມັນຈັກລັອກອັນນີ້ ໄປຈະຍັງລັອກ ຢ່າໄປເຮັດອີກ ຢ່າ ຢັນ ພໍແລ້ວ ປົດເລກກ່ອນ ຖ່າຍດີໆນະ ຖ່າຍດີໆ ປົດເລກກ່ອນ ດຽວໄດ້ຜູ້ໜຶ່ງຢັນ ອໍ ແລ້ວ ແລ້ວ ໂອ້ຍເນາະ ເຫັນຂອງລາວແລ້ວ ບໍ່ໜ້າລອດ ບໍ່ລອດ ບໍ່ລອດ ບໍ່ແນະນຳໃຫ້ໄປ ມັນຊິລັອກ ເຮີ້ຍ ເຮີ້ຍ ກາເຟ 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 ໄປແລ້ວ ໄປແລ້ວ ມານີ້ແລ້ວນ້ອງເອີຍ ເດີ ເອົາເຂົ້ານະ ເຂົ້າ ແບ່ງເອົາໄວ້ສູ່ຂອງຝາກ ໃຫ້ນ້ອງບໍ່? ໃຫ້ນ້ອງແຫຼະ ໂດຍ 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 ຂອບໃຈຫຼາຍໆ ເຫັນວ່າເຂົ້າບໍ່ພໍ ຄົງບໍ່ເຂົ້າສານຫັ້ນແຫຼະ ເພື່ອຊິຮອດ ຫາກະຮອດບ້ານດາກຍອຍ ດາກຍອຍ ດາກຍອຍທີ່ວ່າເຮົາ ດາກຍອຍແລ້ວ ເຮົາ ແລ້ວກໍໄປດາກຈຶງເລີຍ ເຮົາເອົາເສື້ອຜ້າປະໃນມື້ນັ້ນພີ່ນ້ອງເອີຍ ຢູ່ເຮືອນເອື້ອຍບ່າວໂກນນະ ຍັງບໍ່ ນັ້ນແຫຼະ ນັ້ນແຫຼະ ດາກຍອຍ ດາກຍອຍ ໄປປະຢູ່ຫັ້ນ ໃຜໄປແຈກ? ບ່າວລິດ ບ່າວລິດໄປເອົາ ພີ່ນ້ອງເອີຍເນາະ ເປີດພາບມາຕອນນີ້ທາງບ່າວໂກເອງກໍມາຢູ່ທີ່ບ້ານບ່າວລິດນຳພີ່ນ້ອງເນາະ ບ້ານບ່າວລິດຢູ່ທີ່ບ້ານໄມ້ຖາວອນ ເມືອງຊານໄຊ ແຂວງອັດຕະປື ພີ່ນ້ອງເອີຍເນາະ ປ້າ ທີມງານ ໂອ້ຍ ຊິກ້ອງບໍ່? ແຈກເຄື່ອງຮຽບຮ້ອຍພີ່ນ້ອງເອີຍເນາະ ໜາວ ຮະ? ໜາວບໍ່? ໂອ້ຍ ມັນກໍໜາວແລ້ວເນາະ ສະບາຍດີເດີທີມງານເດີ ໂອ້ຍ ສຽງແຫຼະປ່ຽນ ສະບາຍດີເດີ ໜາວ ທາງນີ້ນີ້ ໜາວໆ ເຈົ້າອົງສານີ້ຢູ່ນີ້ ປະມານ 1.5 ອົງສາ ໂອ້ໂຫ ເບິ່ງວ່າຫັ້ນຕົນ ໜາວເດ້ບ້ານເມືອງ ເພາະວ່າຢູ່ນີ້ມັນລົມເດ້ ເອົາ ໃຫ້ລາວ ໄດ້ເດີ ເອົາ ຢູ່ດີມີແຮງເດີ ເອົາ ມອບ ຖ່າຍ ຖ່າຍຮູບແປັບ ເອົາ ຖ່າຍ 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 ເອົາເດີ ເດີ ໜຶ່ງ ສອງ ສາມ ເອົາອີກ ໜຶ່ງ ສອງ ສາມ ເອົາ ຂອບໃຈຫຼາຍເດີ ເດີ ໂດຍ ຂອບຄຸນເດີ ພັດທະນາສິ່ງໃດ ພັດທະນາສິ່ງນັ້ນເດີ ຮັບເຄື່ອງນຳໄປ ເອົາ ເອົາ ຊິຖ່າຍໃຫ້ ເຂົ້າໄປນຳນັ້ນກໍໄດ້ ເຈັບ ຖ່າຍຮູບເລີຍເນາະ ໂອເຄ ຖ່າຍຮູບກໍໄດ້ ເອົາ ເດີ ໜຶ່ງ ສອງ ສາມ ເອົາ ໃຫ້ເຫັນຕະຫຼຸມແດ່ ໜຶ່ງ ສອງ ສາມ ໂອເຄ ໄດ້ແລ້ວພີ່ນ້ອງເອີຍ ໂດຍ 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 ຮັກແພງ ຮັກແພງ ທີ່ເຫຼືອກໍໃຫ້ບ່າວລິດເພິ່ນຈັດການຕໍ່ ແບ່ງປັນກັນ ແບ່ງປັນກັນ ມີເວລາກໍເມືອຢາມແດ່ ມີເວລາກໍ ເພື່ອນນ້ອງແຖວພຸ້ນເດີ ພວກໄຮ່ ລຸງພວກໄຮ່ ບັດນີ້ບໍ່ກາເຟບໍ່ລິດ ແມ່ນ ອັນນີ້ໄດ້ ນ້ອງບໍ່ມີກາເຟ ເບິ່ງນີ້ ເບິ່ງນີ້ ກຳລັງຊອກສ້າງຄອບຄົວໃໝ່ ຊິມີໄດ້ຈັ່ງໃດ ນ້ອງວະ ຜູ້ດີເດ້ ທັນໄດ້ແຕ່ງງານບໍ່? ນ້ອງບໍ່? ໂດຍ ເອົາເມຍແລ້ວ ແຕ່ບໍ່ນັ້ນແຫຼະ ກໍທັນໄດ້ແຕ່ງດອງບໍ່? ຍັງ ແຕ່ງ ຍັງບໍ່ທັນແຕ່ງ ເພາະວ່າອັນນັ້ນໄດ້ເຮັດຕາມແລ້ວ ຄິດແລ້ວ ອໍ ໄປຮີດເອົາຂອງຊື່ໆ ຄັນມີເງິນຄ້ຳ ບໍ່ທັນໄດ້ ໄດ້ຂາຍກາເຟງວດໜ້ານີ້ຈັດເນາະ ໂອ້ຍ ດິນຂອງນ້ອງເບິດບໍ່ນີ້? ດິນຮອດຫັ້ນ ດິນນຳພໍ່ເຖົ້າໃຫ້ນີ້ ນ້ອງບໍ່ມີດິນນຳເຖົ້າແບ່ງໃຫ້ ແບ່ງໃຫ້ເມຍເດ້ ກໍຊ່ຳຂອງນ້ອງຫັ້ນແຫຼະ ຊ່ຳຂອງກັນແຫຼະ ພວກນ້ອງກໍຢູ່ບ້ານເກົ່າແຕ່ກີ້ເດ້ ບໍ່ມີດິນ ມີແຕ່ຢູ່ ບ່ອນເຮົາໄປແຈກນຳບໍ່ ເອົາ ແຕ່ກີ້ຢູ່ໃສແຕ່ກີ້ຊັ້ນນະ? ຢູ່ບ້ານເກົ່າ ເດ້ ໄປແຈກມັນຢານີ້ເດ້ ຢູ່ລຸ່ມມູນ ແມ່ນ ອໍ ແລ້ວເຂົາຈັດສັນມາ ອັນນີ້ນີ້ແບບດິນບ້ານດັກເສງໝົດ ດັກເສງໝົດ ບໍ່ມີດິນເລີຍ ບໍ່ມີດິນ ອັນນີ້ມັນດິນດັກເສງຢູ່ລຸ່ມເນາະ ແມ່ນ ອໍ ດັກເສງຫັ້ນເດ້ ຢູ່ຫັ້ນເດ້ ຢູ່ບ່ອນເທິງຫັ້ນ ອໍ ບ່ອນເຮົາທາກາເຟນະ ແມ່ນ ໄດ້ຢູ່ປູກກາເຟ ເບິ່ງທາງນັ້ນຄືຈະຄຶ້ມແທ້ ທາງດັກຈຶງນີ້ ມັນບໍ່ໄດ້ຢາກຄຶ້ມນະ ມັນມືດບໍ່ໄດ້ ຄັບ ມັນຕົກວ່າຈັກ ມັນບໍ່ໄດ້ຢາກ ມັນຄ່ຳອີ່ຫຼີ ມັນມືດອີ່ຫຼີ ໂອ້ ນີ້ເຮືອນ ມັນຄ່ຳ ມັນອີ່ຫຍັງ ສ້າງຄອບຄົວໃໝ່ເນາະ ໃຫ້ພວກອ້າຍພັກເຮືອນນ້ອງກໍໄດ້ອ້າຍ ຖ້າມັນ ໂອ້ຍ ໄດ້ຢູ່. ໄດ້ ຮອດໃນເມືອງຈັກຫຼັກ? ເມືອງດາກຈຶງບໍ່? ແມ່ນ. ບໍ່ໄກນະ. ບໍ່ຍາກດອກ ເຮົາເຄີຍໄປຢູ່. ເຄີຍໄປແລ້ວ. ຊ່ວງນີ້ເສັ້ນທາງສະບາຍຢູ່. ສະບາຍ ສະບາຍ. ມັນເຮັດໃໝ່ລະ. ດາກຈຶງບໍ່? ບໍ່ ໜັກກວ່າເກົ່າ. ໜັກກວ່າເກົ່າ. ໜັກກວ່າເກົ່າບາດນີ້. ເອົາ ຄືວ່າສະບາຍຂະໜາດ. ບໍ່ ແບບວ່າຝົນບໍ່ຕົກຫັ້ນນະ. ເພິ່ນບໍ່ໄດ້ເຮັດເລີຍບໍ່? ເພິ່ນເຮັດຢູ່ ໃກ້ຊິຮອດດາກຈຶງຫັ້ນ ແຕ່ແຖວກາຍດາກຈອຍນີ້ຍັງຄືເກົ່າ. ບ້ານຫຍັງ? ໂອ້ ບ້ານໄມຖາວອນ. ໄມຖາວອນ. ແມ່ນ. ໄມຖາວອນ. ໝໍໆຊິຮອດດາກຈຶງຫັ້ນ ເຂົາເຮັດຫັ້ນ. ໄມ ບ້ານໃໝ່. ຄືໄດ້ຍິນຂ່າວວ່າເພິ່ນເຮັດໃໝ່ຢູ່ດອກ ຫຼືວ່າບໍ່? ເຮັດຢູ່ ແຕ່ວ່າໝໍໆດາກຈຶງ ນ້ອງໄປມື້ນັ້ນເຫັນ. ບໍ່ແມ່ນວິດດາກຈອຍຫັ້ນ ບໍ່ແມ່ນ. ດາຣານ ດາຣານ. ເຂົາເຮັດ. ໂອ້ ນັ້ນກໍບໍ່ໄກດອກ ຫາ ໜາວ. ອັນນີ້ຫາດາກຈຶງຫັ້ນ ປະມານ 7-8 ຫຼັກມັນກໍຮອດແຫຼະ. ໃກ້ຊິຮອດດາກຈຶງ. ໃກ້ຊິຮອດແຫຼະ ບ່ອນອັນນັ້ນເດ້ ໂຕເຮົາຂຶ້ນທົ່ງຫຍ້ານະ. ທາງຄ່ອຍ ແລ້ວກໍຂຶ້ນຄ່ອຍຈັ່ງຊີ້ເດ້ ບ່ອນນັ້ນແບບລົດບັນທຸກກໍເຄີຍຖອຍເລື້ອຍໆເດ້ອ້າຍ ບ່ອນນັ້ນ. ບ່ອນນັ້ນແຫຼະ ບ່ອນອັນຕະລາຍສຸດ ມັນໂຄ້ງຕົວນັ້ນ ບ່ອນແຕ່ວ່າລົດມັກລົງດຸຢູ່ຫັ້ນແຫຼະ. ໂອ້ ໜາວເນາະ. ໄປທາງໃດຕໍ່ເນາະ? ເອົາ ຈັ່ງວ່າກັນ ມື້ອື່ນ. ໄປຈັ່ງວ່າກັນເດ້. ໄປຫາໝ່ອງພັກໝ່ອງເຊົາ. ຫາໝ່ອງພັກດາກຈຶງກ່ອນ. ເຢັນດີເນາະ. ເທົ່າໃດ? ມັນເຢັນ ມັນລົມແດ່ຕິນີ້ ນີ້ ມັນລົມແດ່. ຈັກອົງສາບາດນີ້ ເຫັນບໍ່? ມີຕິສັນຍານ? ມີ. ບໍ່ແຮງເນາະ ບໍ່ຄ່ອຍແຮງເທົ່າໃດ. ແຮງແບບແຮງ ບໍ່ແຮງນະ. ບໍ່? ແມ່ນ. ເອົາ ຄືວ່າແນວນັ້ນ. ແບບສັນຍານ 19 ອົງສາ 19 ອົງສາເຊລຊຽສ. ເອົາ ຫຼັກ 9 ບໍ່? ສັນຍານນະ. ຫຼັກ 5. ເອົາຕົວນີ້ເດ້. ມີ ເອົາຕົວນີ້ເດ້. ອັນນັ້ນເຂົາຈັບແບບ ເຂົາຈັບລົມ ເຂົາເຮັດໄຟຟ້າລົມອີກຫັ້ນນະ. ເຮັດດາວ. ໂອ້ ຕົວນີ້ຈັບໄຟຟ້າລົມບໍ່? ຈັບເບິ່ງທິດທາງລົມ. ແມ່ນໆ ເຂົາຊິເຮັດໄຟຟ້າລົມອີກເທື່ອນີ້. ກັງຫັນໃສ່ອີກບັດນີ້. ເຕັມເບິດ. ແຕ່ເບື້ອງລຸ່ມຫັ້ນ ທາງຕົວນັ້ນມັນສອດຢູ່ໃສ? ຢູ່ລຸ່ມພຸ້ນແຫຼະເນາະ ທາງ ໄປພູແດງຫັ້ນເດ້. ບໍ່ນຳບໍ່? ໄປພູແດງ ໄປຈະເລີນໄຊຫັ້ນເດ້. ມັນຍັງໄກຊັ້ນນະ ບ້ານພະເຈົ້າມານີ້ ຂ້ອຍເຄີຍລັດໄປທາງນັ້ນ. ແມ່ນ ພວກອ້າຍໄປກັບທາງບ້ານດາກອັນນັ້ນເດ້ ດາກປອກ. ທາງນັ້ນ ແມ່ນ ໄປກັບບ່າວແມັກຕອນນັ້ນ. ນ້ອງຂຶ້ນທາງພີ້ ຄິດວ່າໄດ້ເຈີພວກອ້າຍມື້ນັ້ນ ແຕ່ວ່າເຈີ ເພາະວ່າພວກອ້າຍໄປທາງລັດອີກ. ພວກຂ້ອຍຂຶ້ນໄປທາງນັ້ນ ໄປຫາໝ່ອງກັງຫັນລົມຫັ້ນເດ້ ໝ່ອງເຮົາຈອດໃຫ້ບ່າວເຈັບລະເບິ່ງຫັ້ນ ຢູ່ຫັ້ນແຫຼະ ໄປລັດຢູ່ຫັ້ນ ແລ້ວກໍຈຶ່ງຂຶ້ນເທິງ. ອ້າຍອານົງບໍ່ມາເນາະ ຄາວຽກ. ແມ່ນ ຢ້ານລູກນ້ອຍເດ້. ຢ້ານລູກນ້ອຍແດ່. ຍິນດີນຳແລ້ວ ຍິນດີນຳອ້າຍອານົງ. ໂດຍໆ. ຢ້ານຂັບລົດເດ້ ມັນເຕັມເລີຍ. ໂອ້ ເຢັນ. ໜາວ ດາກຈຶງໜາວກວ່ານີ້. ໜາວກວ່ານີ້ບໍ່? ແມ່ນ ໜາວກວ່ານີ້. ໂອ້ໂຫ ບາດນີ້ ແລ່ນລົດຈັ່ງໃດເຮົາ ຊົ່ວໂມງປະມານນະ ຊິຮອດນະ. ຊົ່ວໂມງດຽວ ບໍ່ຮອດຊົ່ວໂມງ. ຊົ່ວໂມງ ບໍ່ຮອດ. ຖ້າຮອດບ່ອນທາງອັນນັ້ນກະ ຮອດທາງນັ້ນກະບໍ່ຮອດຊົ່ວໂມງ. ວ່າຕີເພື່ອນັ້ນເພື່ອນີ້ກະຊົ່ວໂມງໜຶ່ງ. ແຕ່ຕີເພື່ອຊ້າເດ້ ເພື່ອຊ້າ. ມັນ 20 ກວ່າຫຼັກນີ້ໄງ. 20 ກວ່າຫຼັກນີ້ ຕັ້ງແຕ່ອັນນັ້ນ 20 ຫຼັກ 20 ປາຍຫຼັກ. ແຕ່ເຮົາແຍກຫັ້ນ ແຕ່ຫາພຸ້ນ ຫາຕົວເມືອງຫັ້ນ. ແຕ່ວ່າທາງມັນແຫຼະ ທາງມັນຍາກ ແລ້ວກໍລົດກໍຫຼາຍ. ທາງລົດບົກຊິດອີກບັດນີ້ ເຮັດບັດນີ້ ສ່ຳຊິບຸແລ້ວບັດນີ້. ແຕ່ກະ ອັນຈະນັ້ນນ້ອງຢາກໃຫ້ພວກອ້າຍພັກຜ່ອນທີ່ເຮືອນນ້ອງນີ້ກ່ອນ ແລ້ວຍັງມື້ອື່ນເຊົ້າຄ່ອຍເດີນທາງຕໍ່. ບໍ່ໄດ້ແຫຼະ ໄດ້ແລ້ວ ມັນຊິລົບກວນນ້ອງໂພດ. ບໍ່ເປັນຫຍັງ ມັນຫຼາຍ ຄົນເດ້. ຄັນຄົນໜຶ່ງຄົນດຽວກໍບໍ່ວ່າ. ເມຍບໍ່ຢູ່ເດ້ ເມຍໄປຊ່ວຍເກັບກາເຟເອົາ. ໄດ້ແລ້ວ ໄດ້ແລ້ວ ຂອບໃຈຫຼາຍໆ. ໂອກາດໜ້າກ່ອນ ເພາະບໍ່ໄດ້ຕຽມເຄື່ອງຕຽມຂອງມານະ ກໍໄດ້. ບໍ່ເປັນຫຍັງ ມີຢູ່ ເຂົ້າປາກນ້ອງກໍມີຢູ່. ບໍ່ວ່າເລື່ອງກິນເນາະ ກິນເນາະ ແນວສ່ວນໂຕ ກິນມີຢູ່ ໃຊ້ສ່ວນໂຕນະ ສ່ວນໂຕພີ້. ບໍ່ຕ້ອງຊິໄດ້ອາບບໍ່ຕູນ. ໂອ້ຍ ພໍ່ແມ່ພີ່ນ້ອງກໍຈະ ອີກແລ້ວ ເດີ ເບິ່ງດຳໆນີ້ອາບຢູ່ ນັ້ນເປັນ. ໄປ ໄປກັບກ່ອນເດີ ແລ້ວຈັ່ງວ່າກັນ. ໄປ. ອັນນີ້ນ້ອງຂໍເຊືອກເດີ ອັນນັ້ນເລື່ອງບ່າວຕູນກັບອັນນັ້ນ ນ້ອງເອື້ອຍບອງບໍ່? ເປັນແຟນກັນແທ້ບໍ່ ຫຼືວ່າຈັ່ງໃດ ຫຼືວ່າຄອນເທັນ? ແທ້. ນີ້ ຖາມນີ້. ໄດ້ ໄດ້ ບໍ່ເປັນຫຍັງ. ເພາະວ່າຍັງຮູ້ເດ້ ຕິດຕາມຕະຫຼອດເດ້ ເປັນຕະຫຼົກ. ເອົາແທ້ ເອົາແທ້. ເລື່ອງແທ້ ເລື່ອງແທ້. ບໍ່ແທ້ດອກອ້າຍວ່າ ບໍ່ແທ້. ຍິນດີນຳເດີອ້າຍເດີ. ບໍ່ແທ້. ຕ້ອງມື້ເຂົ້າພາຂວັນພຸ້ນຈັ່ງວ່າແທ້ເນາະ ແມ່ນບໍ່ລະ? ພົບກັນແທ້ ໄປໄດ້ບໍ່? ສົມມຸດວ່າໄປໄດ້ບໍ່? ໄປໄດ້ບໍ່? ລົດຫ່າງໆ ກັນໄປໄດ້ບໍ່? ຖາມລົດ ເບິ່ງເອົາລົດກ່ອນພຸ້ນ ມີລົດລາວ ເບິ່ງລົດລາວກ່ອນ ໂອ້ ລົດນີ້ບໍ່? ລົດນີ້ບໍ່ໄປລໍຖ່າຍຄລິບ? ແມ່ນໆ ອ້າຍ ໂອ້ໂຫຍ ລົດນີ້ແຫຼະ ຮອດບໍ່? ບໍ່ ໃຫ້ມັນຮອດຕົວເມືອງຊານໄຊກໍພໍແລ້ວໄປ ມັນຈະລັອກອັນນີ້ ໄປຈະຍັງລັອກ ຢ່າໄປເຮັດອີກ ຢ່າ ຢັນ ພໍແລ້ວ ພົດເລກກ່ອນ ຖ່າຍດີໆ ນະ ຖ່າຍດີໆ ພົດເລກກ່ອນ ດຽວໄດ້ຜູ້ໜຶ່ງຢັນ ເອົາ ແລ້ວໆ ໂອ້ຍເນາະ ເຫັນຂອງລາວແລ້ວ ບໍ່ໜ້າລອດ ບໍ່ລອດ ບໍ່ລອດ ບໍ່ແນະນຳໃຫ້ໄປ ມັນຊິລັອກ ເຮີ້ຍ ເຮີ້ຍ ກາເຟ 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 ໄປແລ້ວ ໄປແລ້ວ ໂອ້ຍ ໂອ້ຍ ຍາກເດ້ ເອົາ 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 ຍາກເລີຍ ເຮັດບາດນີ້ ເອົາຕູນເຮັດ ລອດບໍ່? ບໍ່ໜ້າລອດ ໄປແສງບໍ່ໜ້າລອດ ອ້າຍຖາມນ້ອງວ່າໄປຮອດບໍ່? ຖາມລົດກ່ອນ ໂອ້ຍ ຮອດວ້າວຫັ້ນນະ ວ້າວ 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 ໂອ້ຍ ລົດເດີນທັນສະໄໝ ເກັ່ງຕິ ນີ້ໆໆ ນີ້ໆ ເບິ່ງເອົາອັນນີ້ແຫຼະ ຄົນທຸກຄົນຈົນຂອງນ້ອງ ເອົາ ເອົາ ເຮັດບາດນີ້ ຈ້ຳລະ ຈ້ຳລະ ເອົາ ເລັ່ງ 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 ໂອ້ຍ ສ່ວນສະໝອງໄປເບິດແລ້ວ ສ່ວນສະໝອງ ໃຈຫາຍໃຈຂອບ ລົດບໍ່ມີສະໝອງ ເປັນລົດອັນນີ້ບໍ່ ໄປວຽກໄປງານແຕ່ລະມື້ ແມ່ນແລ້ວ ແມ່ນລະ ມີຄັນດຽວນີ້ແຫຼະ ແຕ່ນ້ອງ ນ້ອງເຮັດອາຊີບຫຍັງນີ້ ຢູ່ໄທເຮັດບໍ່ໄດ້ ຢູ່ນີ້ ເຮັດໄຮ່ບໍ່? ແມ່ນ ນ້ອງເຮັດໄຮ່ ບໍ່ໄດ້ແມ່ນ ຢູ່ໃສລະໄຮ່ເບິ່ງຢູ່ ໜ້າ ໜ້ານີ້ບໍ່ໄດ້ເຮັດບໍ່ໄດ້ ທາງນີ້ຍາກແຫຼະ ປີນີ້ນ້ອງໄດ້ 18 ສອບ ກັບຄອບຄົວແມ່ນບໍ່? ແມ່ນໆ ເອົາ ເຮັດນານີ້ກໍໄດ້ ນີ້ ນີ້ ດິນເຂົາ ແມ່ນດິນເຂົາ ຄັນບໍ່ລິດບໍ່ມີດິນກໍໄປເອົາຢູ່ບ້ານເຮົາກໍໄດ້ 2-3 ສອບ ໂອ້ຍ ເວົ້າໄປເລີຍ ຢູ່ນີ້ມັນສະກາຍ 3 ສອບ ຢູ່ນີ້ ດຽວນີ້ຊິໄປຈັ່ງໃດ? ອາຊີບຊາວບ້ານທາງນີ້ນີ້ ເຮົາເຮັດແບບເຮັດໄຮ່ ແລ້ວກໍເຮັດສວນນີ້ ເອົາ ກຸ້ມກິນຢູ່ບໍ່? ກໍບາງປີກໍກຸ້ມກິນ ໂອ້ຍ ໜາວແທ້ ຕົວຢ່າງວ່າແບບເຂົ້າເບິດ ບັດນີ້ເປັນແນວໃດ? ຮັບຈ້າງ ມີເງິນກໍຊື້ເອົາ ບໍ່ມີເງິນກໍຂໍພີ່ນ້ອງ ຢູ່ ເນາະ ຂໍພີ່ນ້ອງມາຮັບຈ້າງບໍ່? ເຮັດຈັ່ງໃດເນາະ ກໍຕາມນັ້ນແຫຼະພີ່ນ້ອງ ກົກຫຍັງຊະ? ອັນນີ້ບໍ່? ປູກໄວ້ມີປະໂຫຍດບໍ່? ບໍ່ ກົກໄມ້ທຳມະດາ ແບບວ່າ ທຳມະດານີ້ຕິ ໃຫ້ກາເຟນະ ປູກກົກທອງແລ້ວ ຖ້າກົກທອງຂຶ້ນຫັ້ນຊິຕັດຖິ້ມ ຖ້າມັນໃຫຍ່ແລ້ວຕັດຖິ້ມເດີ ໂດຍໆ ຖ້າມັນກາເຟນີ້ ຖ້າວ່າມັນຮົ່ມຫຼາຍມັນບໍ່ເປັນໝາກ ໂດຍໆ ຮົ່ມຫຼາຍກໍບໍ່ໝາກ ງາມຢູ່ ແຕ່ວ່າມັນບໍ່ໝາກ ເອົາທຳມະດາ ຜ້າຫົ່ມທຳມະດາ ນີ້ເບົາເມກ ອາຈານ ໄດ້ຢູ່ ເຫັນຢູ່ ກາເຟອັນນີ້ 2 ປີມີໝາກແລ້ວ ນ້ອງ 2 ປີມີໝາກ ໃສ່ປຸ໋ຍ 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 ອັນນີ້ປູກໂດຍທຳມະຊາດ ບໍ່ໄດ້ໃສ່ຫຍັງເລີຍ ໃສ່ຂີ້ເດີ ມັນງາມແຕ່ລະເສົາ ໃສ່ຂີ້ຄວາຍ ໄປ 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 ເດີນທາງ ເຈົ້າ ເອີ ໄປເດີນທາງ ໄປ ເຮົາ ໃນຄ່ຳເຮົາ ໄປເດີນທາງເນາະ ບໍ່ທັນໄດ້ແຊັດ ເດີນທາງກັບກ່ອນ ມາຈອງຫ້ອງຈອງຫຍັງ ມື້ໜ້າຈັ່ງວ່າກັນໃໝ່ອີກ ມື້ໜ້າຈັ່ງວ່າ ຈຶ່ງມາອີກ ຄັນມີບຸນມີວາສະນາກໍຊິໄດ້ເຈີກັນ ໄດ້ເຈີກັນແທ້ ເປັນຫຍັງເດ້ ເວົ້າຄືຊ່ວງນີ້ຄືຊິມີບາບມີກຳຫຼາຍ ກຳລັງໜັກຢູ່ເຮົາກໍໄດ້ ເອື້ອຍເຫັນມາແຕ່ໃສ ເອົາກັບມານີ້ແຫຼະນ້ອງເອີຍ ໂດຍ ເດີ ໂດຍ ເອົາເຂົ້ານະ ເຂົ້າ ເອີ ແບ່ງເອົາໄວ້ສູ່ຂອງຝາກ ໃຫ້ນ້ອງບໍ່? ເອີ ໃຫ້ນ້ອງແຫຼະ ໂດຍ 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 ຂອບໃຈຫຼາຍໆ ເຫັນວ່າເຂົ້າບໍ່ພໍ ຄົງບໍ່ເຂົ້າສານຫັ້ນແຫຼະ ເຂົ້າສານ ເອີ ຂອບໃຈຫຼາຍໆ ກໍບໍ່ມີແນວຝາກແນວຕ້ອນ ເຂົ້າອັນຢານີ້ລືມໄປເຂົ້າເຈົ້າເດີ ໂດຍ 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 ບອກໃຫ້ເດ້ ແຈກນີ້ລືມ ເຂົ້າເຈົ້າ ອັນນີ້ເຂົ້າໜຽວ ມີເຂົ້າໜຽວບໍ່? ໜຶ້ງກິນໂລດ ສູ່ເມຍກິນເດີ. ດີແລ້ວ ຂອບໃຈຫຼາຍໆເດີ ທີ່ມາ ໂດຍ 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 ບຸນວາສະໜາຮອດຈົນເຖິງ ໂດຍ ຍິນດີຕ້ອນຮັບສະເໝີ. ນ້ອງເອງກໍຕິດຕາມທີມງານຜູ້ອ້າຍເພິ່ນຕະຫຼອດ ບໍ່ຄິດບໍ່ຝັນວ່າຊິໄດ້ມີໂອກາດໄດ້ພົບພໍ້ກັນຈັ່ງຊີ້ນະ ແບບວ່າຄືອ້າຍຈະວ່າບຸນວາສະໜາທີ່ໄດ້ພົບພໍ້ກັນ. ຄິດວ່າບໍ່ຮູ້ຮະ ບໍ່ຮູ້ກໍເຈັບ. ໂອ້ຍ ບໍ່ຮູ້ຈັ່ງໃດ ລະດັບ ອັນນີ້ພຸ້ນແຫຼະ ຕົວທັອບທ່າແຕງ ຊຸບເປີສະຕາ ຊຸບເປີສະຕາເຂດ 6. ແນວນັ້ນ ແນວນັ້ນ ບໍ່ແມ່ນເປັນ ໃຊ່ເຈ້. ເອື້ອຍບໍ່ລິດ ເອື້ອຍບໍ່ລິດບໍ່? ເອື້ອຍແລ້ວບໍ່? ເອື້ອຍຈະບໍ່ລິດ ຈັກເບິດເນາະ ເອື້ອຍ ເອື້ອຍພີ່ນ້ອງເຮົານີ້ແຫຼະ. ນ້ອງບໍ່? ເອື້ອຍຫັ້ນແຫຼະ ເອື້ອຍພີ່ເອື້ອຍນ້ອງ. ເອີ ພີ່ນ້ອງ ໄປ ໄປເລີຍ ເດີ ຊັ້ນນະເດີ ມື້ນີ້ ຂອບໃຈຫຼາຍໆ. ໂດຍ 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 ຮັກແພງ ແພງຄືເກົ່າ. ໂດຍ ໂດຍ. ເອົາ ມີໂອກາດມື້ໜ້າເຈີ ມີໂອກາດ ເຈົ້າ ເຈົ້າ ໄປຢ້ຽມຢາມກັນ ຢູ່ທາງປາກຊ່ອງ. ເອົາ ສະບາຍດີອາເດີ. ອັນນີ້ແຕ່ງເດ້ເຮົາເດີ. ໂດຍ. ໄປ ໄປ ມີໂອກາດລົງໄປເດີ. ໂດຍ ໂດຍ. ມີໂອກາດລົງໄປ. ໂດຍ ໂດຍ. ຢາກໄປຮ່ວມງານນຳຢູ່ ຖ້າມີໂອກາດ. ໄດ້ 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 ຖ້າມີໂອກາດ. ພຸ້ນແຫຼະ ມື້ງານແຕ່ງບ່າວຕູນ ແມ່ນ ໄປ ຢືມລົດພີ່ນ້ອງກໍໄດ້. ເອີ. ອໍ ຂໍແຕ່ຮອດຊານໄຊກໍມີລົດໂດຍສານໄປເດ້ ຮອດທ່າແຕງ. ຍ່ອຍຫັ້ນກໍມີໂດຍສານ. ເອີ ໄປລັດເອົາຢູ່ຫັ້ນກໍໄດ້. ຄັນບອກນ້ອງລິດໄປທາງຢູ່ເທິງພຸ້ນເດີ ເດີນເຮລິຄອບເຕີ. ໄປບໍ່ໄດ້. ໄປ. ໂຊກດີ ໂຊກດີ. ໂອເຄ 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 ເຈີກັນ ເຈີກັນ ເຈີກັນ. ບາຍບາຍເດີ. ໂດຍ ໂດຍ ໂດຍ. ໄປ ເອົາ ໂຊກດີ. ໂອເຄ ເອົາ ໄປ ບາດນີ້ ກິນໄປນີ້ເດີ. ກິນເຂົ້າລະຫວ່າງທາງແລ້ວບາດນີ້ ກິນຂະໜົມມາແລ້ວບາດນີ້ ຕ້ອງກິນຂະໜົມເອົາ. ຍັງບໍ່ທັນຮອດດາກຈຶງຊ້ຳພີ່ນ້ອງເອີຍ ບໍ່ທັນອອກທາງເຊກອງຊ້ຳ ຍັງຢູ່ເມືອງຊານໄຊຢູ່. ຈັກໂມງແລ້ວວະເຈັບຕອນນີ້? 17 ໂມງ 54 ແຕ່ວ່າມືດ 6 ໂມງ 6 ໂມງຍັງເນາະ ແຕ່ກໍຍັງບໍ່ທັນໄດ້ຮອດຊ້ຳ. ມືດແລ້ວ ບໍ່ເຫັນນຳອັນນີ້ ມີແຕ່ສຽມແຜນທີ່ເອົາ. ດີແລ້ວ ມືດບໍ່ເຫັນຫຍັງເລີຍ. ມືດບໍ່ເຫັນຫຍັງ ແຜນທີ່ເພື່ອຊິຮອດດາກຈຶງ 20 ກວ່າຫຼັກ ແຕ່ວ່າເສັ້ນທາງກໍຈະຂີ້ລ້າຍແດ່. ບໍ່ໄດ້ຢາກຕັ້ງຂີ້ລ້າຍ ຕັ້ງ ຖອດເບິ່ງແດ່. ຕັ້ງມັນເປັນ ຕັ້ງມັນຂີ້ລ້າຍແລ້ວແຫຼະ ເສັ້ນທາງທາງນີ້. ເຢັນເນາະ ປ່າໄມ້ເບິດເລີຍ. ອະໄລນະ ເຮີ້ຍ ຢ່າ ຢ່າ ຕູ້ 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 ຢ່າ. ເປັນຫຍັງນີ້? ຢ່າ ຢ່າ ຢ່າມາ ຢ່າມາ. ໂອ້ ໂອ້ ມີໝາເຊີແຕ່ວ່ານີ້ນະ ແທ້ເລີຍ. ເຮີ້ຍ ເປັນເລື່ອງ ເຮີ້ຍ ມີທໍ່ບໍ່? ມີທໍ່ບໍ່? ມັນໄປດູດມາ ເພາະແນວບໍ່ແນວ. ເຮີ້ຍ ອະໄລ ຮອດແລ້ວເດ້. ນີ້ຄືຂ້ອຍ ເອີ ຂຶ້ນ ຂໍນອນກ່ອນນະ. ຂ້ອຍນີ້ແຫຼະ. ເອີ ສ່ວນຫຼາຍນອນມັກເຂົ້າຝັນ ເຫັນພາບມາລອຍມາເດີ. ຮອດບໍ່ຕອນນີ້? ໝວດໄຟ ໝວດໄຟຈະເປີດແຟລດ. ໃຊ່ແຫຼະ ໃຊ່ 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 ເບິ່ງ ເບິ່ງ ເລັ່ງ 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 ເລັ່ງ. ລົດຈະຢຽບບໍ່? ເອີ ເຈັບບາດ. ເອົ້າ ຈັງຫວະແທ້. ໄອ້ຕຽງຈອດເດີ. ຈອດໄດ້ຫຍັງ? ບໍ່ ບໍ່ກົວຖ່າຍ ເຈົ້າໄມ່ກົວວ່າ ບໍ່ໜ້າປາສະເພິ່ນແນວ ຕັ້ງຂ້ອຍບໍ່ຖ່າຍ ຈັ່ງໃດ ຈັ່ງໃດກໍວ່າຕັດຄລິບກາງຄືນອີກບັດນີ້ນີ້. ກົວມືນະ. ເດ້ນີ້ ເດ້. ໂອ້ ບໍ່ໂທ ບໍ່ເຫັນ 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 ຈອດເບື້ອງຂວາມືເຈົ້ານະ. ບໍ່ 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 ໄປ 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 ຖ່າຍ. ຕັ້ງມັນໄປນີ້ ມືດຕຶບ. ຊ່າງດີ ໄປເບິດແລ້ວ. ເບິດແລ້ວ. ອໍ ຢູ່ຫັ້ນ ເບື້ອງຂວາມືເຈົ້ານະ. ໂອ້ຍ ລົດຈັກ ຕົກໃຈ ລົດຈັກກໍຕົກໃຈເບິດ. ຢູ່ບ່ອນນີ້ແຫຼະ ວ່າມັນມີບ່ອນທາງຂຶ້ນນະ ຈອດຢູ່ຫັ້ນ. ເຈົ້າເຮັດສັງ ຢູ່ນັ້ນມັນໄປ ນີ້ແຫຼະ ເປັນເບື້ອງນີ້ ເບື້ອງນີ້ນະ ເບື້ອງໄປ ນີ້ ແມ່ນ ປ່າຊ້າ. ฉันทำธุระก่อนนะครับ ເອົາຊິລຸງ ມິດກົກໄມ້ ฉันไม่มีอะไรจะคุย ປ່າຊ້າ ກຳລັງຂ້າມປ່າຊ້າ. ເດ້ ເດ້ຈອດບໍ່? ລົງໄປທັກທາຍບໍ່? ໂອ້ ວ່າແບບນັ້ນ ສະບາຍດີ. ໄມ່ເອົາດ້ວຍນະ ບໍ່ເອົານຳເດີ ຄັນເປັນ ຕາຍແລ້ວ ຕາຍແລ້ວ. ໂອ້ ປ່າຊ້າດັດຈຶງນີ້ອັນຕະລາຍເດ້. ໂລ່ງອົກໂລ່ງໃຈໜ້ອຍ ຖອນຫາຍໃຈ ຖອນຫາຍໃຈແລ້ວ ປະມານແບບລອດຕາຍແລ້ວ ປະມານນີ້ ແບບລອດແລ້ວນະ. ສອງມື້ກ່ອນຫຼັບ ຊິເລີໃຈກັນ ເພາະວ່າ ແມ່ນມາຈັກໄຟນັ້ນເຮີ້ຍ ພໍດີເດ້ ທາງໜ້າພຸ້ນ ໄຟຂະໜາດນັ້ນມັນກະ ມັນຜີແຫຼະ. ບໍ່ເຫັນບໍ່ ຝາກໄວ້ຢູ່. ໂອ້ຍ ຍ່າງມາ ເຈົ້າຄືກ້າແທ້ ເຈົ້າຍ່າງກາງຄືນ. ປາໂທ້ ຂໍໃຫ້ລູກເມືອກ່ອນ ບໍ່ຢ້ານ ຄັນມີເດັກນ້ອຍ. ບໍ່ນະ ມັນເດີ ໃຫ້ຄິດພາບເດີ ເຈ້ ຄິດພາບເດີວ່າ ຄືບ້ານເຮົາຢູ່ນີ້ ແຕ່ເຮົາຜ່ານໄປຜ່ານມາຄູ່ມື້ນີ້ມັນຊິນເດ້. ກໍແມ່ນແຫຼະ ບັດນີ້ເຮົາດົນໆມາເທື່ອ ມັນຮູ້ສຶກວ່າແປກໆ ແປກໆ ແປກໆ ປ່ຽວໆ ຫັ້ນແຫຼະ. ແມ່ນ ແຕ່ວ່າເຮົາມັນຊິນແລ້ວນະ ມັນທຳມະດາ. ໃຫ້ ອ້າຍ ຜີປ່າຊ້າບ້ານອ້າຍກໍເມືອແຕ່ດຳນາ ຄ່ຳມືດໆ ອ້າຍຍ່າງເມືອ ຢູ່ຜູ້ດຽວ ຍ່າງຕັດໄປເລີຍ ປ່າຊ້າມີທາງນີ້. ສະໄໝກ່ອນຍ່າງເອົາ ໃຈ ດີໃຈແທ້ອ້າຍ ສະໄໝອ້າຍ. ນີ້ໄດ້ຂີ່ລົດນີ້ ແນ່ນອນນະ ນີ້ນຳພາ ບາງທີເຂົາຊິຂຶ້ນນຳກັນແຫຼະຈັກໜ່ອຍ ກໍຍ້ອນຂ້ອຍຍັງຊິໄປແຕ່ບ້ານບ່າວຕູນມາຫາບ້ານໂກງ ເຮົາຍັງບໍ່ກ້າເລີຍ. ແມ່ນຫັ້ນແຫຼະ ເປັນຄົນຂີ້ຢ້ານສຳບັດ ແບບຂ້ອຍອັນໜຶ່ງມາແລ້ວກໍຄິດໄປເອງຫັ້ນນະ ພະວໍ້ພະແວະຢູ່ຫັ້ນແຫຼະ. ສ່ວນຫຼາຍມັນຊິເປັນຕົວນັ້ນ ຈິດ ໂອ້ ມັນຈິດຜິດ ຈິດໃຈແນ່ອ່ອນ ຈິດໃຈຄົນໃຈອ່ອນ ແບບອ່ອນ ຄືເຫັນຕອນໄປກະລຸຍຕະລຸຍຫັ້ນແຫຼະ ນອນຈົນບໍ່ຢາກຫຼັບພຸ້ນແຫຼ້ວ. ນອນຢູ່ໃສ? ເອົາ ນອນຢູ່ຫ້ອງກັບບ່າວນົງເພິ່ນເດ້. ສຽງເປັນຕະລຸດເດ້. ທ່ຽງ ເຫັນນາໄປ ເຫັນວ່າຕະຕີຕະຕັກ ໃສ. ເອົ້າ ກໍວ່າຂ້ອຍກໍເຫັນນະ ບ່າວເມກກໍວ່າຄົນອີກ ແຕ່ວ່າອ້າຍເຫັນຄົນ ເດັກນ້ອຍສອງຄົນແລ່ນໄປກ່ອນ. ເດັກນ້ອຍສອງຄົນແລ່ນໄປໃສ? ແລ່ນລົງຫ້ວຍກ່ອນໄປເອົາເຄື່ອງເດ້. ແຕ່ບໍ່ແມ່ນຮອດຫ້ວຍ ອີຫຍັງວ່າ ເຂົ້າໃຈ ແຕ່ມັນແລ່ນກ່ອນລະຫວ່າງຊິລົງຄ້ອຍ ລົງຄ້ອຍກ່ອນບ້ານ ບ່ອນຫົວຄ້ອຍ. ແລ້ວມັນແຊງເຂົ້າໄປບາດນີ້. ຄົນກໍຄົນຊັ້ນນະ ຜ່ານໄປແລ້ວ. ບໍ່ ຄັນຍ່າງລົງລຸ່ມນີ້ບໍ່ແມ່ນເລີຍເດ້ ຄັນຊື່ເລີຍເດ້ ເພາະວ່າມັນບໍ່ມີເສັ້ນທາງເດ້. ບໍ່ມີ ຈັ່ງໃດກໍເຫັນນຳທາງ. ບໍ່ ມັນຈະຢູ່ຫັ້ນແຫຼະ ເສັ້ນທາງລົງໄປກໍບໍ່ມີນະ. ຢູ່ຫັ້ນ ເຂົ້າໃຈບໍ່? ບ່າວໂກມາເຫັນຕອນມັນຊິລົງ ຕອນເຮົາຊິລົງໄປເອົາເຄື່ອງພຸ້ນ ຢູ່ດິນຊາຍພີ້ນະ. ທ້າຍຄ້ອຍພຸ້ນນະ ທ້າຍຄ້ອຍພຸ້ນນະ ມັນລົງຫາດແລ້ວນະ. ໂອ້ ຢູ່ຫັ້ນໄປເຫັນ ບໍ່ໄດ້ວ່າຢູ່ກາງຄ້ອຍ. ຄັນຢູ່ກາງ ເຈົ້າຫາຍແວັບ ຢ່າ ໃນເຈົ້າກໍຫາຍນຳແລ້ວ. ໂອ້ຍ ຫົວຟູມາແຕ່ພຸ້ນເລີຍເພິ່ນ. ໂອ້ຍ ບໍ່ໄດ້ລົດຫັ້ນ ຈົນຮອດເຄິ່ງທາງກໍຍັງບໍ່ໄຫວຢູ່. ໂອ້ຍ ຂ້ອຍຫຼັບເລີຍເດ້ຕອນນັ້ນ ຈົນເຄິ່ງທາງພຸ້ນ ຂ້ອຍຈຶ່ງເວົ້າອີກ. ບໍ່ເບິ່ງດີໆບໍ່ເຫັນເດ້. ຮອດໝ່ອງເຈົ້ານັ້ນເດ້ ແລ້ວເຈົ້າກໍວ່າ ບໍ່ຕ້ອງຢ້ານນະ ໃຫ້ຄິດຊິວ່າອີຫຍັງນະ ເຈົ້າວ່າຄິດຊິວ່າເປັນພະຍາອິນພະຍາແຖນລົງມາເກີດເດ້ ແຕ່ວ່າແບບນັ້ນ ໃຈຂ້ອຍກໍໄຄແດ່ໜ້ອຍໜຶ່ງ ບັດນີ້ນີ້ ຂ້ອຍກໍຄືຊິແມ່ນນັ້ນແຫຼະ ຄັນເຫັນກໍຄືຊິແມ່ນເທວະດາເທວະຫຍັງມາເກີດຫັ້ນແຫຼະ. ເອົາ ອັນນີ້ ໃນໜັງ ອັນນີ້ເລື່ອງຈິງເດ້. ອັນນີ້ເລື່ອງຈິງ ພະພຸດທະເຈົ້າເພິ່ນວ່າ ຕອນນີ້ກໍມີໄດ໋ນີ້. ອັນໃນກົກໄມ້ກົກຕອກ ຜີທີ່ເຮົາວ່າເຮົາເຫັນໃນນັ້ນໄປແວບໆນະ ເພິ່ນເອີ້ນເທວະດາ ຊັ້ນທີ່ຕ່ຳທີ່ສຸດ ທີ່ເພິ່ນສິງສະຖິດຢູ່ໃນກົກໄມ້. ແຕ່ຈະເວົ້າຕອນນັ້ນພໍດີ ຂ້ອຍເລີຍໂລ່ງໃຈແດ່ບາດນີ້. ແຕ່ມັນກໍມີຫຼາຍແບບທີ່ເຮັດໃຫ້ເຮົາເຫັນໄດ້ ຊຶ່ງເທວະດາ ແລະກະທາງອັນນ່າ ເປດກໍອາດຈະເປັນໄປໄດ້ ເປັນແບບ ແຕ່ກໍຕ້ອງຄົນມີບຸນເທົ່ານັ້ນເຮັດໄດ້. ຂ້ອຍບໍ່ຢາກມີບຸນ ຂ້ອຍບໍ່ຢາກມີບຸນ ບໍ່ຢາກເຫັນແບບນັ້ນ. ຕາຍແລ້ວ ມັນ ໂຕພາບລວງຕາແລ້ວ ຂ້ອຍບໍ່ຢາກເຫັນ. ໝູ່ກໍຢາກເຫັນ ໂຕບໍ່ຢາກເຫັນ. ຂ້ອຍແຮ່ງບໍ່ຢາກເຫັນໂຕພາບລວງຕາແບບນັ້ນແຫຼະ. ອະໄລນັ້ນນະ ແບບລະແວງໄປເລີຍຫັ້ນນະ. ຄືເຫັນຈັ່ງຊີ້ນີ້ ຂີ່ລົດຈັກມານີ້ກໍຍັງລະແວງເດ້. ຈິດປຸງແຕ່ງ ຈິດປຸງແຕ່ງ ແບບລະແວງ ໜຶ່ງມາກະ ໜ້າຈະແມ່ນມີຄົນບໍ່ຢູ່ຫັ້ນ ແບບລະແວງໄປຫັ້ນນະ. ອຸ້ຍ ບາງທີກະເປັນເງົາເປັນຫຍັງໄປຫັ້ນ ໄປລະແວງຕອນນັ້ນ. ແບບບາງທີກະໃຈຂ້ອຍມັນກະຄິດໄປເອງກະມີ ຜ່ານໄປເລີຍ ເປັນຈັ່ງຊັ້ນ. ໄປເປັນຢ້ານ ມີດອກ. ແຕ່ກະໂຕພະພຸດທະເຈົ້າເພິ່ນເລົ່າກະ ຂ້ອຍກະຟັງ ກະແມ່ນ ແຕ່ວ່າ ກະຟັງຢູ່ ນີ້ ແຕ່ວ່າຂ້ອຍໄປອີກ ກະຄິດອີກ ບັດນີ້ນີ້ ກະຄິດອີກ ກະຢ້ານອີກຫັ້ນນະ. ກະຮູ້ຢູ່ ກະຮູ້ຢູ່ວ່າຕົວເອງຢ້ານຫັ້ນ ແຕ່ກະຍັງຄິດໄປຢູ່ຈັ່ງຊັ້ນ. ຕ້ອງນັ່ງສະມາທິດຸໆ ຊັ້ນແຫຼະເດີ ນັ່ງສະມາທິໃຫ້ຈິດໃຈສະຫງົບ. ກໍຄື ຈິດໃຈມັນຟຸ້ງຊ່ານໂພດ ປຸງແຕ່ງໄປເອງຫຼາຍ. ກໍຄືແຕ່ກີ້ຫັ້ນ ເມື່ອແຕ່ກີ້ນັ້ນນະ ຫວ່າງປີ 21 22 ນີ້ ຂ້ອຍຢູ່ສວນທຸລຽນຄົນດຽວຫັ້ນ ໄປຂີ່ລົດວິບາກຕອນນັ້ນເດ້. ເອີຍ ເຫັນ ຢ່າເຫັນ ຢ່າເຫັນຕົວະນະ ເຮົາຮູ້ໂຕນະ ໂຕຈັ່ງຊິມາຕົວະເຮົາ. ອີ່ຫຼີ ຢ່າຂີ້ຕົວະ ຢ່າ ມີຫຍັງອີກຫັ້ນ ເປີດໃຫ້ເບິ່ງອີກເລີຍ. ໂອ້ ໃສ່ເລີຍ ໂລໂກ້ 27 ກັນ ໂລໂກ້ 27 ໜ້າຈໍ ນີ້ເປັນແບບໂລໂກ້ ໜ້າຈໍທີວີ ຄົນນີ້ ບ້ານຄົນບໍ່ນີ້? ກະບ້ານໝໍຊິຮອດອອກຈອຍເດ້. ອັນນີ້ບ້ານດາກລັນ ແມ່ນ. ເຈົ້າຢາກເຫັນອີ່ຫຼີບໍ່ບ້ານດາກລັນ? ມີສຽງໜຶ່ງມັນບໍ່ຜິດ ເພາະວ່າເຮົາເຄີຍໃຊ້. ບ່ອນນີ້ແຫຼະ ເຮົາຢູ່ລົດບ່ອນນີ້ ເຮົາຈື່ໄດ້. ມາຍາມນີ້ເພິ່ນຂີ່ສະບາຍເນາະ. ສະບາຍ ມັນແໜ້ນເດ້ ມັນແຫ້ງ. ແຕ່ຊ່ຳນີ້ຕະຫຼອດເດ້ ແຕ່ແປັບດຽວຮອດໄດ້. ເຮີ້ຍ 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 ດີ ຂອງແທ້ ຂອງແທ້. ໂອ້ຍ ໃສ່ຊ້າຍໃສ່ຂວາເນາະ. ມອນຄອ. ໂອ້ໂຫ ເປັນຕາຢ້ານອີ່ຫຼີ. ຕົວນີ້ຕາຢ້ານເວີຍ. ເອົາດີເດ້ ໃຫ້ມັນຂຶ້ນເດ້ ຢ່າມອດກາງຄ້ອຍເດ້. ຂໍແຕ່ຢ່າມອດກາງຄ້ອຍກໍພໍແຫຼະ ຂໍລະຢ້ານໂຕມອດກາງຄ້ອຍນີ້ແຫຼະ. ມອດກໍໄດ້. ເພາະວ່າຂ້ອຍເຄີຍເທື່ອໜຶ່ງ ຕອນອ້າຍຊິແລຂ້ອຍຂັບເອົາໄມ້ແຕ່ອັນນີ້ ແຕ່ສັງກາງຫັ້ນແຫຼະ ແຕ່ເຊກອງຫັ້ນແຫຼະ. ໝ່ອງທ່າບັກຫັ້ນເດ້ ໝ່ອງເຂົາຊ່ວງເຮືອແຕ່ກີ້ ຈັ່ງນັ້ນເດ້ ຂ້າມທ່າບັກມາແລ້ວເພິ່ນກໍໃຈສັ່ນນະ ບໍ່ກ້າຂຶ້ນ ແລ້ວລົດມັນໜັກເດ້ ມັນໜັກກົດຫັ້ນນະ ມັນງຶ້ງ ລາວວ່າຊິຖອຍຂຶ້ນບໍ່ ລາວວ່າ ມາແລ້ວຄ່ອຍຂຶ້ນ ຈັກນາທີ 12 ໂດຍລວມກັບອັນນັ້ນບໍ່ ຢາ ທາງກໍ 12 ນາທີ ເຮີ້ຍ ມາ ເພື່ອຊິຮອດ ຫາກະຮອດບ້ານດາກຍອຍ ດາກຍອຍ ຊິຮອດ ດາກຍອຍທີ່ວ່າເຮົາ ດາກຍອຍແລ້ວ ເຮົາ ແລ້ວກໍໄປດາກຈຶງເລີຍ ເຮົາເອົາເສື້ອຜ້າປະໃນມື້ນັ້ນພີ່ນ້ອງເອີຍ ຢູ່ເຮືອນເອື້ອຍບ່າວໂກນນະ ຍັງ ນັ້ນແຫຼະ ນັ້ນແຫຼະ ດາກຍອຍ ດາກຍອຍ ໄປປະຢູ່ຫັ້ນ ໃຜໄປແຈກມັນ? ບ່າວລິດ ບ່າວລິດໄປເອົາ ກໍລົດເຮົາມັນໄປບໍ່ໄດ້ເດ້ ໄປບໍ່ໄດ້ ອໍ ເອົາລົດຊິງໄປເອົາ ລົດຊິງບໍ່? ລົດຊິງ ລົດອັນນີ້ເພິ່ນນີ້ແຫຼະ ຊິງໝູ່ລາວ ຈາກນັ້ນໄປກະໄປຫາຕົວເມືອງດາກຈຶງກໍປະມານ 20 ກິໂລ ຫຼືວ່າ 20 ຫຼັກ ຈະຮອດ ສ່ຳຢູ່ ແຕ່ວ່າເສັ້ນທາງນີ້ບໍ່ສ່ຳ ໜັກກວ່າທາງນີ້ ຕ່າງດອກ ຄືດຽວນີ້ເສັ້ນທາງທ່າແຕງປາກຊ່ອງບໍ່ແຕກຕ່າງ ມັນກໍຍັງໄຄຢູ່ ຍັງໄຄຢູ່ ປະທ່າແຕງປາກຊ່ອງຍັງໄຄຢູ່ ແຕ່ໂຕນີ້ຕິບໍ່ໄຄເລີຍ ມາທາງໃຫຍ່ ຈົນກາຍເມືອງແລ້ວ ແມ່ນບໍ່? ກາຍເມືອງ ຊິໄປນອນບ້ານນີ້ບໍ່? ອັນນີ້ແຫຼະ ບໍ່ມີ ແຖວນີ້ບໍ່ມີດອກສັນຍານ ມີເລີຍ ມີບໍ່? ອິນເຕີເນັດ ນີ້ ເສັ້ນທາງກໍຈັ່ງຊີ້ໂລດແຫຼະ ຕາມແຜນທີ່ນັ້ນໂລດ ໂອ້ ເສັ້ນທາງ ໂອ້ຍ ງອງໆ ນີ້ ເຮີ້ຍ ລົດໃຫຍ່ ລົດບົກຊິດ ບົກຊິດເນາະ ບໍ່ມີຄວາມປ່ຽນແປງ ບໍ່ມີຫຍັງ ຄືບ່າວລິດເພິ່ນວ່າແຮ່ງໜັກກວ່າເກົ່າ ແຖວນີ້ໜັກ ແຕ່ນີ້ລົງໄປຫັ້ນ ຂ້ອຍມາຫວ່າງຊ່ວງນັ້ນຫັ້ນເດ້ ລົດອັນນີ້ຕິດຈຸບຮູ້ຈົນຮອດພຸ້ນ ມີຄັນທາງໜ້າເພ ຄັນໜຶ່ງເພນີ້ ຍັງວ່າຕິດລົດ ຕິດກັນເປັນແຖວຍາວໂລດແລ້ວ ເພື່ອຊິໄປໄດ້. ພວກອັນນີ້ເປັນບລັອກຄອນກຣີດໃສ່ລະດັບ 50 ແມັດ ເອີຍ 50 ຊັງ ແຕ່ໄຟ ໂອເຄ 50 ເຊັນ ບໍ່ 20 ນີ້ກໍໄດ້ ແມ່ນຫຍັງ? ອໍ ກຣີດ 20 ເຕັມທີ່ 30 ນະ ແຕ່ວ່າມາດຕະຖານມັນນະ 20 ໃສ່ 30 ແລ້ວກໍ ໂອ້ ເຫຼືອແຕ່ ອຸ້ຍ ເອົາໄປໃສ່ຮອດ 100 ໂຕ ແຕ່ນີ້ລາວລົງໄປຂີ້ລ້າຍເສັ້ນທາງນີ້ ໃນແຊງນີ້ວ່າແຫຼະ ກາງຄືນເຂົາກໍແລ່ນບໍ່? ແລ່ນເບິດ ແລ່ນຕະຫຼອດຄືນ 24 ຊົ່ວໂມງ ແລ່ນ 25 ພຸ້ນແຫຼະ ມັນກໍອີງຕາມ ບາງເທື່ອຢາກນອນພັກກໍນອນພັກກາງຄືນ ເຂົາໄລ່ຕາມຖ້ຽວເນາະ ມີ ເຂົາໄລ່ຖ້ຽວເດ້ ກາງຄືນກາງເວັນນັ້ນນະ ບໍ່ 24 ຊົ່ວໂມງ ຄົນທຳງານນະ ອີງຕາມ ຄົນເຮັດກາງຄືນກໍມີ ກາງເວັນກໍມີ ອີງຕາມແຕ່ເຈົ້າຊິໄປ ແຕ່ເຈົ້າກໍແນວເປັນຖ້ຽວເດ້ ຄັນເພິ່ນໄລ່ເປັນຖ້ຽວນີ້ກໍອີງຕາມ ຖ້ຽວໜຶ່ງ 3 ລ້ານ ແມ່ນ ສົມມຸດເພິ່ນເມື່ອຍ ເພິ່ນກໍນອນພັກລະຫວ່າງທາງເນາະ 3 ລ້ານມັນຖືກ ເອີຍ 3 ລ້ານມັນຖືກ 5,000 ບໍ່? ແມ່ນ ໂອ້ ຝົນຕົກບໍ່? ໂອ້ໂທ້ ເສັ້ນທາງ ເບິ່ງເອົາຈັ່ງຊີ້ ລົດເກັງມາໄດ້ ໄມ່ໄດ້ນະຄັບ ມາໂລດ ລົດເກັງນີ້ ສຶກກະແຕກເບິດ ຢ່າມານະ ເບິ່ງເອົາ ຍົກສູງ ສຶກກະແຕກເບິດແດ່ ຄັນມານີ້ ລົດຟໍຈູເນີມາໄດ້ຢູ່ເນາະ ໄດ້ເດ້ ໂອ້ຍ ມັນເຫຼືອເຟືອອີກ ລົດສ່ຳກັນກັບລົດອັນນີ້ແຫຼະ ຕົວເຮົາຂີ່ນີ້ ປາປຸດ ໝໍນີ້ຊິກາຍແລ້ວ ໝໍນີ້ ກຽມກາຍແລ້ວນະ ໝໍນີ້ກຽມກາຍ ລົດນີ້ກໍໄດ້ ລົງຂ້ອຍ ຢ່າເດ້ ບັກອ້າຍ ບໍ່ໄດ້ ປົກກະຕິເຂົາກາຍຈັ່ງຊີ້ເດ້ ລົງຂ້ອຍຈັ່ງຊີ້ ໂອ້ ຈົນເງື້ອງພຸ້ນນະ ຕີໜຶ່ງ ໂອ້ ບໍ່ແມ່ນໄດ້ປາຍລາວເລີຍ ລົດຫວຽດ ຫວຽດເບິດເດ້ ບໍ່ມີນອກລາວ. ລົດອັນນີ້ແນວແກ່ໄປຫວຽດເດ້ ແກ່ໄປດານັງ. ກວດຢູ່ດ່ານ ຈັກກວດແນວໃດລະບັດ ບໍ່ກວດ. ອ້າຍ ນ້ອງເອີຍ ບັດນີ້ຍັງອີກ ຫາກະຮອດບ້ານດາກດໍນີ້ແຫຼະ ລົງໄປນີ້ແຫຼະແມ່ນບ້ານດາກດໍ. ຈາກດາກດໍກັບດາກດັນມານີ້ ຈາກດາກດັນກະຮອດເລີຍ ດາກຈຶງບັດນີ້. ດາກດັນ ດາກເດັ່ນບໍ່? ດາກດັນ ໃຊ່ດາກເດັ່ນ ເດັ່ນພູ ຂ້າມໄປໃນພຸ້ນ ຂ້າມພູໄປອີກ. ພູໂລ້ນບໍ່? ຮະ? ພູໂລ້ນບໍ່? ບໍ່ແມ່ນພູໂລ້ນ ພູເບື້ອງນີ້ ນີ້ ພູລຸ່ມດາກດໍນີ້ແຫຼະ. ມັນມີເສັ້ນທາງໄປ. ເອົ້າ ໂອ້ຍ ອັນນັ້ນຫາແດ່ ບ່າວເຈັບ ຍ່ຽງໃຫ້ແດ່ຄາວໜຶ່ງ ຈົບຄລິບກ່ອນແດ່. ພີ່ຍ່ຽງທາງນີ້. ບັດນີ້ທາງບ່າວໂກກໍຈົບຄລິບເດີພີ່ນ້ອງເນາະ. ກໍຢ່າລືມຝາກກົດໄລກົດຕິດຕາມເນາະພີ່ນ້ອງເນາະ. ແຕ່ວ່າເບິ່ງທາງຊ່ອງບ່າວຕູນບໍ່ ຊິຖ່າຍຕໍ່. ເພາະວ່ານີ້ກະຊິຮອດອັນນັ້ນແຫຼະ ຊິຮອດເສັ້ນໄຊແຫຼະ ເພາະວ່າຊິຮອດດາກຈຶງພີ່ນ້ອງເອີຍເນາະ. ດຽວບ່າວໂກຂໍຈົບຄລິບກ່ອນພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເດີ. ສະບາຍດີເດີ ທາງນັ້ນເດີ. ສະບາຍດີຈ້າ. ສະບາຍດີ ສະບາຍດີ. ບ່າວເຈັບທາງນີ້ ບ່າວເຈັບ ບ່າວຕູນ. ອ້າວ.